ໂທ້ ພໍ່ແມ່ພີ່ນ້ອງເນາະ ມາພົບພໍ້ກັນໃນມື້ນີ້ເປັນວັນທີ 5 ເດືອນ 12 ເນາະ 2025 ພໍ່ແມ່ພີ່ນ້ອງ ກໍຄືຕອນນີ້ບ່າວລີຢູ່ທີ່ໜ້າດ່ານເນາະ ໜ້າດ່ານທີ່ຈະຂ້າມໄປທາງຝັ່ງຊຽງຂອງ ຈັງຫວັດຊຽງລາຍ. ກະສຳລັບຄລິບນີ້ EP ນີ້ເນາະ ບ່າວລີຢາກອາດຈະມາຂໍຄຳແນະນຳ ຄຳປຶກສານຳພີ່ນ້ອງ FC ເໝິດສູ່ຜູ້ສູ່ຄົນເນາະ ທີ່ໄດ້ຕິດຕາມທາງຊ່ອງຂອງບ່າວລີຫັ້ນນະ ກໍຄືເລື່ອງລາວມັນມີຢູ່ ພໍ່ຂອງບ່າວລີຫັ້ນນະເນາະ ກະສີ່ຫ້າມື້ກ່ອນເນາະ ປະມານຫ້າມື້ຜ່ານມານີ້ແຫຼະ ຕັ້ງແຕ່ວັນທີ 1 ເນາະ ກໍຄືພໍ່ຂອງບ່າວລີຫັ້ນບໍ່ສະບາຍ ເປັນໄຂ້ຫັ້ນນະ ກະບ່າວລີກໍພາໄປຄລີນິກຢູ່ໃນເມືອງຫັ້ນເນາະ ເມືອງຜາອຸດົມນີ້ແຫຼະ ຄລີນິກເນາະ ຄລີນິກຫັ້ນ ເພິ່ນກໍວາງຢາໃຫ້ກິນເນາະ ທຳອິດຫັ້ນເປັນໄຂ້ ແລ້ວກໍເຈັບເນື້ອເຈັບຕົວນະ ທີແລກເຮົາກໍຄິດວ່າເປັນໄຂ້ ແລ້ວກໍເຈັບເນື້ອເຈັບຕົວ ກໍເປັນເລື່ອງທຳມະດາເນາະ ເພິ່ນກໍບົ່ງຢາໃຫ້ກິນ ຫຼັງຈາກກິນໄດ້ປະມານມື້ໜຶ່ງ ມື້ໜຶ່ງຊື່ໆ ພໍ່ແມ່ພີ່ນ້ອງ ແລ້ວອາການມັນບໍ່ມີທ່າທີວ່າຈະດີຂຶ້ນຫັ້ນນະ ບ່າວລີກໍພາໄປຕື່ມຄລີນິກໜຶ່ງເນາະ ໄປບັດທີນີ້ເພິ່ນສັກຢາໃຫ້ເນາະ ສັກຢາໃຫ້ຕັ້ງແຕ່ຕອນເຊົ້າສາມເຂັມເນາະ ເຂັມໃດກໍຖືວ່ານ້ຳຢາກໍເຕັມສະແລງເລີຍເນາະ ສະແລງໃຫຍ່ປະມານນິ້ວໂປ້ມືເນາະ ເຕັມເລີຍ ເພິ່ນສັກໃຫ້ ອະນຸຍາດເນາະ ເພິ່ນສັກໃສ່ກົ້ນເນາະ ກໍຕອນເຊົ້າເນາະ ແລ້ວເພິ່ນກໍນັດໄປສັກຢາຕື່ມເທື່ອໜຶ່ງເປັນຕອນແລງເນາະ ບ່າວລີກໍໄດ້ໄປຕາມນັດ ສັກ ກໍກັບມາເຮືອນຖາມກໍວ່າດີຂຶ້ນເນາະ ດີຂຶ້ນໃນມື້ນັ້ນ ຕົກຕື່ນເຊົ້າມາເນາະ ກະອາການເດີມ ພໍ່ແມ່ພີ່ນ້ອງ ຕອນນີ້ກໍຄືເປັນໄຂ້ ເຈັບເນື້ອເຈັບຕົວ ແລ້ວກໍຫາຍໃຈບໍ່ອີ່ມເນາະ ປະກອບສ່ວນເຂົ້າມານຳຫັ້ນ ກໍຄືຫາຍໃຈບໍ່ອີ່ມ ຫຼັງຈາກນັ້ນກໍໄດ້ພາໄປໂຮງໝໍເນາະ ເປັນໂຮງໝໍເມືອງເນາະ ກະພາເພິ່ນໄປຮັກສາ ຍ້ອນເພິ່ນກະໄດ້ໃຊ້ຢູກໃຊ້ຢາຄືເກົ່າເນາະ ກະກັບໄປເຮືອນຕື່ມ ມື້ຕໍ່ມາກະ ຫຼັງຈາກຕື່ນເຊົ້າມາເນາະ ຕອນແລງຫັ້ນ ຕອນໄປໂຮງໝໍກັບມາຄືວ່າດີ ແຕ່ວ່າຫຼັງຈາກທີ່ຕື່ນເຊົ້າມາເນາະ ປະມານ 11 12 ໂມງຕອນສວາຍ ກະຄືຫາຍໃຈບໍ່ອີ່ມຄືເກົ່າ ແຕ່ບໍ່ມີໄຂ້ເນາະ ບໍ່ມີໄຂ້ແລ້ວ ແຕ່ຫາຍໃຈແບບຫາຍໃຈບໍ່ທົ່ວທ້ອງຫັ້ນນະ ກະທາງຄອບຄົວກະໄດ້ພາກັນ ພາອີ່ພໍ່ມາທີ່ຕົວແຂວງ ແຂວງບໍ່ແກ້ວເນາະ ເຂົ້າໄປຄລີນິກແຫ່ງໜຶ່ງ ກໍຄືເປັນຄລີນິກທີ່ວ່າໃຫຍ່ພໍສົມຄວນແຫຼະ ໃຫ້ເພິ່ນເອໂກໃຫ້ ເພິ່ນຕວດໃຫ້ທຸກສິ່ງທຸກຢ່າງເນາະ ກວດຄົບວົງຈອນເນາະ ກະຜົນສະຫຼຸບອອກມາກໍຄື ເພິ່ນວ່າເປັນຕັບອ່ອນເພຍເນາະ ແລ້ວກະປອດອັກເສບ ໄຂຫຼັງຊຸດໂຊມເນາະ ແລ້ວກໍກະດູກສັນຫຼັງອັກເສບເນາະ ກໍເປັນຫຼາຍອັນພໍສົມຄວນເນາະ ສົມພໍວ່າເຮົາຮັກສາສ່ຳໃດກໍບໍ່ດີຫັ້ນນະ. ປົກກະຕິອີ່ພໍ່ລາວເປັນຄົນທີ່ວ່າກິນຢາຄ່ອນຂ້າງທີ່ຈະເກັ່ງເນາະ ກະຖ້າຫາກວ່າເປັນຫວັດເປັນໄອເປັນໄຂ້ທຳມະດາ ເພິ່ນກໍຈະກິນຢາໃສ່ ແລ້ວກະຫາຍເນາະ. ແຕ່ຄັ້ງນີ້ກໍຄືເພິ່ນກໍກິນຢາແບບປົກກະຕິ ແຕ່ວ່າມັນບໍ່ມີທ່າທີວ່າຈະດີຂຶ້ນຫັ້ນນະ. ມື້ວານນີ້ວັນທີ 4 ເດືອນ 12 ເນາະ ເພິ່ນກະໄດ້ມານີ້ແຫຼະໂຮງໝໍ ແຕ່ວ່າມັນບໍ່ດີຂຶ້ນເນາະ ກະກັບໄປບ້ານ. ແລ້ວມື້ນີ້ບ່າວລີກະມາເຮັດວຽກເນາະ ຢູ່ທີ່ແຂວງບໍ່ແກ້ວ ແຕ່ວ່າທາງເຮືອນເນາະ ທາງບ້ານເພິ່ນໂທມາ ເພິ່ນໂທມາວ່າອີ່ພໍ່ບໍ່ດີຂຶ້ນຫັ້ນນະ ແລ້ວກໍເລີຍວ່າໃຫ້ອີ່ພໍ່ຂີ່ລົດໂດຍສານມາເນາະ ກໍເປັນພີ່ນ້ອງກັນນີ້ແຫຼະ ຂີ່ມານຳເພິ່ນ ແລ້ວກໍໃຫ້ມາລົງຢູ່ດ່ານນີ້ ໃຫ້ບ່າວລີຖ້າຢູ່ນີ້ ແລ້ວກໍພາເພິ່ນຂ້າມໄປທາງຝັ່ງປະເທດໄທ ເອົາລອງໄປຮັກສາທາງຝັ່ງປະເທດໄທເບິ່ງເນາະ ກໍຄືເພິ່ນຫາຍໃຈບໍ່ອີ່ມເນາະ. ຫາຍໃຈແບບບໍ່ທົ່ວທ້ອງຫັ້ນນະ ແລ້ວກໍເຈັບກ້າມເນື້ອ ກິນເຂົ້າກິນນ້ຳກໍບໍ່ແຊບ ພໍ່ແມ່ພີ່ນ້ອງ ກິນບໍ່ໄດ້ ເພິ່ນກິນບໍ່ໄດ້ເນາະ ກໍເລີຍ ນີ້ແຫຼະ ມື້ນີ້ເປັນວັນທີ 5 ເນາະ ເດືອນ 12 2025 ບ່າວລີກະຈະລອງພາເພິ່ນຂ້າມໄປຮັກສາທາງຝັ່ງປະເທດໄທເບິ່ງ ກະຄືເປັນໂຮງໝໍທີ່ບ່າວລີຈະໄປ ຕອນກ່ອນໜ້ານີ້ບ່າວລີເຄີຍພາແມ່ໄປເນາະ ພາແມ່ຂອງບ່າວລີນີ້ໄປຮັກສາຢູ່ໂຮງໝໍໂອເວີບຸກເນາະ ຢູ່ທາງພຸ້ນແຫຼະ ຊຽງລາຍພຸ້ນແຫຼະ ເຂົ້າໄປໃນຈັງຫວັດຊຽງລາຍເລີຍ. ເດີນທາງຈາກຊຽງຂອງໄປກະຊົ່ວໂມງປາຍ 2 ຊົ່ວໂມງ ປະມານນັ້ນເນາະ. ກະຕອນນີ້ເຮົາກໍໄດ້ຈອງລົດໄວ້ເປັນທີ່ຮຽບຮ້ອຍເນາະ. ໂຮງໝໍນີ້ຕອນນັ້ນເຮົາພາແມ່ໄປກະດີ ພໍ່ແມ່ພີ່ນ້ອງ ແຕ່ວ່າຄ່າໃຊ້ຈ່າຍມັນແພງ ຍອມຮັບເລີຍ ແຕ່ກະບໍ່ເປັນຫຍັງ ຖ້າຫາກວ່າມັນແພງແລ້ວມັນດີຫັ້ນນະເນາະ. ສຸດແລ້ວເຮົາກໍພາແມ່ໄປປີທີ່ແລ້ວ ພໍ່ແມ່ພີ່ນ້ອງເນາະ ປີທີ່ແລ້ວ ແມ່ລາວກໍເປັນໝາກໄຂ່ຫຼັງຊຸດໂຊມໄລຍະທີ 4 ເນາະ. ກະຕອນນີ້ເພິ່ນກະບໍ່ຄ່ອຍຈະເປັນຫຍັງເນາະ ກໍຖືວ່າດີຢູ່. ກໍໄດ້ຮັບການແນະນຳການຮັກສາຈາກນາຍໝໍເພິ່ນເນາະ ພະຍາບານເພິ່ນ ກໍຮັກສາມາກໍດີຂຶ້ນເນາະ. ຕອນນີ້ມາຕໍ່ໃສ່ພໍ່ອີກ ພໍ່ແມ່ພີ່ນ້ອງ ສຳລັບປີນີ້ເນາະ ກະບ່າວລີກະພາໄປຫຼາຍຄລີນິກ ສຳລັບເມືອງຜາອຸດົມເນາະ ກະບໍ່ມີທ່າທີວ່າຈະດີຂຶ້ນເລີຍຫັ້ນນະ. ມາຕົວແຂວງກະຄືເກົ່າເນາະ. ກະມື້ນີ້ບ່າວລີກະມີໂອກາດເນາະ ກະດົນເຕີບທີ່ບໍ່ໄດ້ລົງຄລິບໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ. ກະມື້ນີ້ກະເລີຍວ່າຢາກອັດຄລິບນີ້ເນາະ ຂໍຄຳແນະນຳ ຄຳປຶກສາ ຖ້າຫາກວ່າທ່ານໃດມີວິທີທາງ ຫຼືວ່າແນວທາງທີ່ມັນດີຫັ້ນນະ ກະແນະນຳກັນເຂົ້າມາໄດ້ ບໍ່ວ່າຈະເປັນທາງຄອມເມັນ ຫຼືວ່າຊ່ອງທາງການຕິດຕໍ່ເນາະ ທາງເຟສບຸກ ທາງລາຍ ທາງເບີໂທລະສັບເນາະ. ກະຂໍຄວາມກະລຸນາເນາະ ທາງຜູ້ທີ່ມີຄວາມຮູ້ເນາະ ທາງດ້ານນີ້ກະຊ່ວຍແນະນຳບ່າວລີເນາະ. ບ່າວລີກໍຈະລອງເອົາໄປນຳໃຊ້ໃຫ້ພໍ່ປະຕິບັດເບິ່ງວ່າມັນຈະດີຂຶ້ນ ຫຼືວ່າຈະເປັນແນວໃດຫັ້ນນະເນາະ. ກະຫຼາຍທາງຫຼາຍຄົນມີຄວາມຮູ້ທີ່ແຕກຕ່າງກັນເນາະ ຫຼາຍຄົນມີຊ່ອງທາງທີ່ດີເນາະ. ບ່າວລີກໍຈະລອງເອົາໄປໃຊ້ໃຫ້ພໍ່ເຮັດເບິ່ງຫັ້ນນະເນາະ. ກະຕອນນີ້ບ່າວລີລໍຖ້າເນາະ ໃຫ້ພໍ່ເດີນທາງແຕ່ພຸ້ນແຫຼະ ແຕ່ບ້ານເນາະ ມາຮອດພີ້ໃຊ້ເວລາຢູ່ 2 ຊົ່ວໂມງເນາະ. ຕອນນີ້ກະບ່າຍໂມງແລ້ວເນາະ ປະມານບ່າຍ 2 ໜ້າຈະຮອດເນາະ. ກະລໍຖ້າຢູ່ນີ້ພໍ່ແມ່ພີ່ນ້ອງ ກະໜ້າຈະໄດ້ນອນຕາມເບິ່ງເນາະ ເພາະວ່າເຮົາໄປສວຍຢູ່ມື້ນີ້ເນາະ ເພາະວ່າບໍ່ຄິດວ່າຈະໄປຫັ້ນນະ. ບ່າວລີກໍເຮັດວຽກຢູ່ພີ້ ຢູ່ແຂວງພີ້ ແລ້ວເພິ່ນໂທມາເນາະ ວ່າອາການບໍ່ດີຫັ້ນນະ ກໍເລີຍວ່າຈະພາເພິ່ນໄປຕື່ມ. ແບບຫາຍໃຈບໍ່ອີ່ມຫັ້ນນະ ພໍ່ແມ່ພີ່ນ້ອງນະ. ແຕ່ຜົນຕວດຜົນກວດຢູ່ທີ່ຄລີນິກຢູ່ທາງຝັ່ງລາວ ເພິ່ນກໍບອກແລ້ວເນາະວ່າ ປອດອັກເສບ, ຕັບອ່ອນເພຍເນາະ, ໄຂ່ຫຼັງຊຸດໂຊມ, ກະດູກສັນຫຼັງອັກເສບຫັ້ນນະເນາະ. ໄດ້ຮັບຢາຮັບຫຍັງເປັນທີ່ຮຽບຮ້ອຍ ແຕ່ກໍມັນບໍ່ດີຂຶ້ນຫັ້ນນະ. ເຮົາກໍຜູ້ເປັນລູກເນາະ ກໍບໍ່ຄ່ອຍຈະສະບາຍໃຈປານໃດ ກໍຈະລອງພາເພິ່ນໄປກວດໄປຕວດຢູ່ທາງຝັ່ງປະເທດໄທເບິ່ງເນາະ ເພື່ອເພິ່ນຈະດີຂຶ້ນເນາະ. ບ່ອນໃດດີ ບ່ອນໃດອັນນັ້ນ ເຮົາກໍຈະລອງພາເພິ່ນໄປຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ເຖິງວ່າມັນເງິນຄຳຈະໝົດຫຼາຍ ກໍມັນເປັນສິ່ງທີ່ເຮົາຫາໄດ້ຫັ້ນນະເນາະ. ໝົດໄປເຮົາກໍຫາໃໝ່ເນາະ. ສິ່ງສຳຄັນກໍຢາກຮັກສາໃຫ້ເພິ່ນດີເນາະ. ໂອ້ ເພິ່ນເຈັບກໍມື້ນີ້ວັນທີ 5 ເນາະ ກໍພຸ້ນແຫຼະ ເກືອບຮອດອາທິດແລ້ວ ພໍ່ແມ່ພີ່ນ້ອງເນາະ. ປ່ຽນໄປປ່ຽນມາເນາະ ຈາກທີ່ມັນເປັນໄຂ້ ຕໍ່ມາກໍຫາຍໃຈບໍ່ອີ່ມຫັ້ນນະ. ຫາຍໃຈບໍ່ອີ່ມນີ້ແຫຼະອັນຕະລາຍ ພໍ່ແມ່ພີ່ນ້ອງ. ແບບເພິ່ນແບບນອນກໍນອນບໍ່ໄດ້ເລີຍ ແບບຕ້ອງໄດ້ນັ່ງຢູ່ນະ ໃຊ້ຜ້າໃຊ້ຫຍັງເນາະ ມາຮອງຫຼັງ ແລ້ວກໍນັ່ງຢູ່ຊື່ໆເນາະ. ນອນນີ້ນອນບໍ່ໄດ້ ນອນຫັ້ນເພິ່ນວ່າຫາຍໃຈບໍ່ອີ່ມຫັ້ນນະເນາະ ໄດ້ນັ່ງຢູ່ຈັ່ງນັ້ນ. ກໍ ໂອ້ ອີ່ຕົນເພິ່ນ ພໍ່ແມ່ພີ່ນ້ອງເນາະ ອີ່ຕົນເພິ່ນແຮງເລີຍເນາະ. ກະສຳລັບການມາກວດມາຕວດ ກະບ່າວລີຈະຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນອີກເທື່ອໜຶ່ງເນາະ ວ່າເຮົາຈະໄປກວດຢູ່ໃສ ຮັກສາຢູ່ໃສ ແລ້ວກະຜົນກວດຈະເປັນແນວໃດເນາະ ແລ້ວກະອາການມັນຈະດີຂຶ້ນບໍ່ຫັ້ນນະ ຈ ຈະອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ. ກະມາແບບນີ້ກະບ່າວລີກະຈະລອງຫັ້ນແຫຼະ ຂໍຄຳແນະນຳຈາກພໍ່ແມ່ພີ່ນ້ອງເນາະ ຜູ້ທີ່ມີຄວາມຮູ້ເໝິດທຸກທ່ານເນາະ ຊ່ວຍແນະນຳບ່າວລີແດ່ເດີພໍ່ແມ່ພີ່ນ້ອງ. ບ່າວລີຈະເອົາໄປໃຫ້ພໍ່ເພິ່ນປະຕິບັດເບິ່ງເນາະ. ກະສຳລັບຄລິບນີ້ບ່າວລີກະເອົາມາຝາກມາຕ້ອນ ມາຂໍຄຳແນະນຳຈາກພໍ່ແມ່ພີ່ນ້ອງ FC ເໝິດສູ່ຜູ້ສູ່ຄົນເນາະ. ກະດົນເຕີບທີ່ບໍ່ໄດ້ຖ່າຍຄລິບນະ ເພາະວ່າແຕ່ລະມື້ບ່າວລີກະແທບຈະບໍ່ມີເວລາເລີຍແຫຼະພໍ່ແມ່ພີ່ນ້ອງ. ຕື່ນມາກະໄປສົ່ງນ້ຳສົ່ງໃນເນາະ ພາລະກິດຂອງບ່າວລີກະຍັງມີຫຼາຍຢູ່. ເດືອນຕໍ່ໄປບ່າວລີກະໜ້າຈະໃຫ້ເພິ່ນໄປສົ່ງໃຫ້ ຈ້າງພະນັກງານເນາະ ໄປສົ່ງ ແລ້ວກະບ່າວລີກະຈະໄປເກັບພາລະກິດທີ່ມັນຍັງຄ້າງຄານະ ໃຫ້ມັນສຳເລັດເສັດສິ້ນເນາະ. ກະມາຕໍ່ໃສ່ອັນນີ້ກ່ອນເນາະ ມາເບິ່ງອີ່ພໍ່ກ່ອນ ຕອນນີ້ເພິ່ນບໍ່ສະບາຍເນາະ. ກະໂອເຄ ສຳລັບຄລິບນີ້ບ່າວລີກະຂໍຂອບອົກຂອບໃຈເນາະ ທຸກທ່ານທີ່ເຂົ້າມາໃຫ້ກຳລັງໃຈ ແລ້ວກໍໃຫ້ຄຳແນະນຳເນາະ. ກະຂອບອົກຂອບໃຈຫຼາຍໆເດີພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ບ່າວລີກະຂໍຕົວລາໄປກ່ອນພໍ່ແມ່ພີ່ນ້ອງ ແລ້ວພົບກັນໃໝ່ເນາະ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກະຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ກະຂໍຕົວລາໄປກ່ອນເດີ ແລ້ວພົບກັນໃໝ່ເນາະ. ສະບາຍດີ.